ສະບາຍດີທຸກຄົນ ມາພໍ້ກັບແມ່ໃຫຍ່ທຸ່ມອີກເນາະ ຍາມເຊົ້າເນາະພີ່ນ້ອງເນາະ. ຕື່ນເຊົ້າມາແມ່ໃຫຍ່ທຸ່ມກໍກວາດບ້ານຖູບ້ານຄືເກົ່າ ອາຊີບຂອງລາວແຕ່ລະມື້ແຕ່ລະເວັນພີ່ນ້ອງ ເຮັດໄປ ຕາມແລ້ວມັນກໍແລ້ວເວັນເນາະພີ່ນ້ອງເນາະ. ບໍ່ເບື່ອຈັ່ງເຊັ່ນກໍເຮັດໄປເນາະ. ກວາດໄປຖູໄປຍາຍເອີຍ ບໍ່ຕ້ອງບົ່ນບໍ່ຕ້ອງຈົ່ມເດີເຈົ້າເດີ ໜ້າທີ່ຂອງເຈົ້າເດີຍາຍເດີ. ເຮັດໄປໂລດແລ້ວວ່າຊັ້ນ. ເຮັດກໍເຮັດ ມີຫຍັງໃດໄປເຮັດຫຍັງຫັ້ນນະອ້າຍນັ້ນ ຫຶ ເຈົ້າໄປເຮັດຫຍັງຢູ່ຫັ້ນ? ກວາດມາ ກວາດມາ ເຈົ້ານາຍນອນນະ. ແມ່ໃຫຍ່ທຸ່ມລາວກໍກ້າຖ່າຍຕັ້ງແຕ່ຕົ້ນແລ້ວເນາະ ແຕ່ເຈົ້ານາຍແມ່ໃຫຍ່ທຸ່ມລາວກໍບໍ່ກ້າຖ່າຍໃຫ້ເບິ່ງເນາະພີ່ນ້ອງ ເພິ່ນຊິວ່າລ້ຳເສັ້ນຂອງເພິ່ນໄປເນາະພີ່ນ້ອງເນາະ. ແມ່ໃຫຍ່ທຸ່ມລາວກໍຖ່າຍແຕ່ພື້ນທີ່ຂອງແມ່ໃຫຍ່ທຸ່ມເນາະພີ່ນ້ອງ. ກວາດບ້ານຖູບ້ານເສັດແລ້ວຮຽບຮ້ອຍ ແລ້ວກໍເຂົ້າຫ້ອງນ້ຳແລ້ວບາດນີ້ ຍາມເຊົ້າ ລ້າງໜ້າລ້າງຕາກ່ອນແລ້ວບາດນີ້. ລ້າງໜ້າລ້າງຕາແລ້ວກໍຊິໄປເຮັດກິນເຮັດຢາກຄືເກົ່າອີກເນາະພີ່ນ້ອງເນາະ ຕາມທີ່ລາວເຄີຍເຮັດເຄີຍເຊົ້າຄູ່ມື້ແຫຼະເນາະ. ຕາມສະໄຕຂອງລາວ ຈັ່ງຊີ້ແຫຼະພີ່ນ້ອງເອີຍ ບໍ່ໃຫ້ແມ່ໃຫຍ່ທຸ່ມອຸກໆອັ່ງໆກໍໄດ້ ອຸກໆອັ່ງໆກໍຄືບໍ່ມີໝູ່ໂສເນາະ. ລາວແຮ່ງຄົນເຄີຍໂສເຄີຍເວົ້າກັບໝູ່ ທຳງານມື້ໃດກໍມີແຕ່ໝູ່ແຕ່ພວກຫຼາຍ. ມາຊຸດນີ້ແມ່ໃຫຍ່ທຸ່ມເຫງົາແຮງພີ່ນ້ອງ. ໂອ້ຍ ເຮັດວຽກນຳ ຄິດໄປນຳ ຈັ່ງໃດນໍ ຜູ້ນີ້ນໍ ຊິໄຫວຢູ່ບໍ່ ຊິລອດຢູ່ບໍ່ນໍ. ເອົາຊະ ໃຈຊ່ອຍກັນເດີພີ່ນ້ອງເດີ ວ່າຊັ້ນ. ແມ່ໃຫຍ່ທຸ່ມລາວກໍຫົວຜູ້ດຽວ ເວົ້າຜູ້ດຽວເນາະພີ່ນ້ອງເນາະ. ຈັ່ງໃດກໍອົດຄ່ອຍອົດຄ່ອຍເຍືອນ ເພິ່ນວ່າເດ້ ຄ່ອຍອົດຄ່ອຍເຍືອນ ຍັງຊິໄດ້ທ່ອນຄຳ ເພິ່ນວ່າເດ້ເນາະ. ແມ່ໃຫຍ່ທຸ່ມລາວກໍຊິເອົາແຕ່ຄຳ ຄຳເນາະ ເວົ້າອອກມາເນາະ. ແມ່ໃຫຍ່ອັນນີ້ກໍຢ່າຊ້າເດີ ແມ່ໃຫຍ່ອັນນີ້ເດີ ໄວໆເດີ ໄວໆເດີ ດຽວເວລາເຈົ້າຊິບໍ່ມີເດີແມ່ໃຫຍ່ ເຈົ້າຢ່າຊ້າຫຼາຍ ໄວໆແດ່ ຖູປາກຖູແຂ້ວກໍໄດ້ ຟ້າວໄປເຮັດກິນເຮັດຢາໃຫ້ເພິ່ນອີກ. ໂອ້ຍ ເຈົ້າຢ່າຊ້າຫຼາຍ ເຈົ້ານາຍອັນນີ້ ເຈົ້ານາຍໄລ່ເຈົ້າອອກແລ້ວ ຈະຊ້າຈະງືມໄດ້. ແມ່ໃຫຍ່ນີ້ກໍຊ້າມາແຕ່ໃດພີ່ນ້ອງ ແມ່ໃຫຍ່ທຸ່ມນີ້ກໍຊ້າມາແຕ່ໃດ. ງຸ້ມຖ້າ ເອົາ ຮຽບຮ້ອຍແລ້ວກໍຟ້າວໄປເດີເຈົ້າ. ຫຶ ຍັງຊິມາລ້າງໜ້າອີກ. ໂອ້ຍ ຍາຍເອີຍ ຍາຍ ຈະໄດ້ທຳຄວາມສະອາດສະອາດຫຼາຍ ຖູແຕ່ໂຕກໍພໍແລ້ວຍາຍເອີຍ. ໄປ ຖູກໍຖູ ເຊັດກໍເຊັດ ຕາມໃຈເຈົ້າເດີ. ບ້ານເມືອງກໍຊິຄືຂ້ອຍບໍ່ພີ່ນ້ອງເອີຍ ເຂົາເຮັດງານເຮັດການກໍຊິຄືຂ້ອຍບໍ່ ຂ້ອຍຄືຄຶດແຮງແທ້ເນາະ. ມາຊຸດນີ້ເປັນຫຍັງເດ້ເນາະ ມາຊຸດນີ້ຄືຄຶດນຳລູກແຮງຫຼາຍແທ້. ປົກກະຕິແມ່ໃຫຍ່ທຸ່ມລາວຊິບໍ່ຄ່ອຍຄຶດຂະໜາດນີ້ເນາະ ມາຕອນແລກ ໂອ້ ຕອນລາວມາຕອນແລກລາວກໍບໍ່ຄຶດຮອດລູກຮອດເຕົ້າແລ້ວເນາະ ລາວກໍໃຈໃສ່ແຕ່ກັບວຽກກັບງານ ລາວເພິ່ນຄຶດແຕ່ຈັ່ງໃດນໍ ຜູ້ນ້ອຍຈັ່ງໃດນໍ ບັດສຸດທ້າຍແລ້ວ ມັນເຂົ້າທີ່ເຂົ້າທາງແລ້ວເນາະ ລົງໂຕນີ້ແລ້ວກໍຄຶດຮອດລູກແລ້ວບັດນີ້. ໂອ້ຍ ເອົາໄປເຈົ້າ ເຮັດກັບເຂົ້າແມ່ໃຫຍ່ ເຮັດກັບເຂົ້າເລີຍ. ຈະເຮັດຫຍັງກິນເນາະນີ້ເນາະ. ຕອນນີ້ແມ່ທຸ່ມລາວກໍຊິເຮັດລາບໝູໃຫ້ເພິ່ນກິນເນາະ ລາບໝູ ມີລາບໝູ ແລ້ວກໍມີຜັດຜັກທອງເນາະ ລາວຊິຜັດໃຫ້ເພິ່ນກິນເນາະ. ເຮັດກໍເຮັດ ເຮັດເພື່ອເຮັດໃຫ້ເພິ່ນກິນ ແລ້ວກໍເພື່ອແມ່ໃຫຍ່ທຸ່ມນຳພີ່ນ້ອງ ເພິ່ນກິນຈັ່ງໃດເຮົາກໍກິນຈັ່ງຊັ້ນນຳເພິ່ນເນາະ. ຄະແຕ່ວ່າພໍ່ໃຫຍ່ອັນນີ້ລາວບໍ່ໄດ້ຍາກ ບໍ່ໄດ້ຫຍຸ້ງຍາກ ເຮົາເຮັດໃຫ້ກິນລາວກໍກິນໄປ. ບາງເທື່ອອາດຊິຕັກໄປໃຫ້ຫຼາຍລາວກໍວ່າ ເອີ ກິນບໍ່ເບິດວ່າຊັ້ນ. ກິນບໍ່ເບິດກໍຄ່ອຍລຸຍເດີພໍ່ໃຫຍ່ເດີ ເຈົ້າເດີ. ແຕ່ວ່າບ້ານນອກນີ້ມັນກໍເຮັດກັບເຂົ້າບໍ່ຄ່ອຍແຊບປານໃດເດີ ບໍ່ໄດ້ສູ້ເຮັດອາຫານໄທໃຫ້ລາວກິນ ມີແຕ່ອາຫານລາວໆ ພີ່ນ້ອງເອີຍ ຕາມສະໄຕແມ່ໃຫຍ່ທຸ່ມເນາະ. ເອົາເຂົ້າໄປເຈົ້າ ເຈົ້າຢ່າໃສ່ເຄັມເດີພີ່ນ້ອງ ບອກເພິ່ນເດີພີ່ນ້ອງເອີຍ. ແມ່ໃຫຍ່ນີ້ລະມັກໃສ່ເຄັມໄດ໋ນີ້ ເຈົ້ານາຍເພິ່ນຊິບໍ່ຊອບເຄັມເດີ ເພິ່ນບໍ່ໃຫ້ກິນເຄັມ ເພາະວ່າເພິ່ນເປັນໂລກໄຕເນາະພີ່ນ້ອງ. ກິນຈາງໆ ຈືດໆຈາງໆ ຄືວ່າແມ່ໃຫຍ່ທຸ່ມລາວຊິມາກິນນຳຫຼັງເພິ່ນຊີ້ ເຮົາຊິເຮັດກິນຂອງເຮົາ ເຮົາກໍປຸງເອົາຕ່າງຫາກ ແຕ່ຂອງເພິ່ນເຮົາໃສ່ຈາງໆກ່ອນ. ໃສ່ຈາງໆໄປໂລດ ດຽວໄຕເພິ່ນຊິຂຶ້ນເນາະ ໄຕເພິ່ນຊິພັງ. ແມ່ໃຫຍ່ທຸ່ມລາວກໍບໍ່ໄດ້ວ່າ ກິນຈັ່ງໃດກໍໄດ້ໄປ. ຄົນເຂົາອາດຊິອັນນີ້ໃໝ່ ປຸງໃໝ່ຫຍັງໃໝ່ເນາະ. ເອົາແລ້ວ ແລ້ວກໍເຮັດດີໆເດີແມ່ໃຫຍ່ ຟ້າວໆເດີ ຊິໄດ້ 7 ໂມງເຄິ່ງແລ້ວເດີ. ຮ້ອຍ ກໍຊິຍົກໄປເສີບເພິ່ນເນາະ. ບໍ່ສໍ້ ຫາ ແລ້ວຍັງ ເອົາ ມາກິນເຂົ້າບາດນີ້. ເສີບແລ້ວຮຽບຮ້ອຍ ເຖິງທີ່ແມ່ໃຫຍ່ທຸ່ມລຸຍໄດ້ບາດນີ້. ແມ່ໃຫຍ່ທຸ່ມກໍຊິລຸຍບາດນີ້. ລຸຍຜູ້ດຽວວ່າຊັ້ນ. ແຊບບໍ່ແມ່ໃຫຍ່ເຈົ້າວ່າ? ເບິ່ງສີໜ້າແລ້ວຄືບໍ່ຢາກແຊບປານໃດເນາະ. ກິນໄປແມ່ໃຫຍ່ເອີຍ ພໍໄດ້ມີຂອງຍູ້ອອກເນາະພີ່ນ້ອງເນາະ. ບາດແຊບກໍແຊບແລ້ວ ບາດບໍ່ແຊບກໍບໍ່ແຊບແລ້ວພີ່ນ້ອງເອີຍ ແມ່ໃຫຍ່ນີ້. ແຊບບໍ່? ໂອ້ຍ ລາວບໍ່ຢາກຕອບປານໃດເນາະ ມັນບໍ່ຢາກແຊບ. ລຸຍ ລຸຍອີກ. ສ່ວນເຂົ້າໄປ. ໂອ້ ລາວກໍຍັງບໍ່ຄ່ອຍອັນນີ້ປານໃດ ເພາະວ່າລາວເບິດແຂ້ວພີ່ນ້ອງ ແຂ້ວລາວຫ່າງແຮງຫຼາຍພີ່ນ້ອງເອີຍ. ເຂົາ ໃຜກໍເວົ້າ ມີ FC ແມ່ໃຫຍ່ທຸ່ມຖາມມາວ່າທາງບ້ານເພິ່ນ ອ້າວ ຈະຢູ່ໄທແລ້ວບໍ່ວ່າຊັ້ນ ຈະເມືອໄທແລ້ວຕິ? ມາແລ້ວ ອີ່ຫຼ້າເອີຍ ມາແລ້ວ ແມ່ໃຫຍ່ມາແລ້ວ ມາໄທໄປແລ້ວ. ຂອບມຸກຂອບໃຈເດີ ທີ່ເບິ່ງຕິດຕາມແມ່ໃຫຍ່ເດີ. ມີຫຍັງແມ່ໃຫຍ່ຊິລົງຄລິບ ຊິຖ່າຍໃຫ້ເບິ່ງ ບໍ່ຕ້ອງຫ່ວງ ແມ່ໃຫຍ່ນີ້ ແມ່ໃຫຍ່ທຸ່ມຢູ່ໝ່ອງໃດ ຖືວ່າທຸກຄົນເຂົາກໍຕ້ອງອາດຊິຮູ້ເນາະພີ່ນ້ອງເນາະ ວ່າເຮັດຫຍັງກິນ ຫຼືວ່າເຮັດຫຍັງກິນ ນອນຈັ່ງໃດ ຢູ່ຈັ່ງໃດ ທຳມາຫາກິນແບບໃດ ຊີວິດການເປັນຢູ່ລາວແຕ່ລະມື້ເນາະພີ່ນ້ອງ ທຸກຄົນອາດຊິເຫັນເນາະ.